ສະບາຍດີເດີ ມື້ນີ້ກໍເປັນວັນທີ 31 ຢູ່ຄອງນ້ຳບ້ານຫົວຂົວນາຊອນ ເຂົາຮ້ອງວ່າຄອງນ້ຳແຖວນີ້ກໍຈັ່ງຊີ້ແຫຼະ ເຂົາຈັ່ງວ່າຄອງນ້ຳ ສອງຟາກຂ້າງຊົນລະປະທານ. ກໍອັນນີ້ກໍວ່າເຮືອນສວນກໍວ່າແມ່ນ ກໍຂອງມູນມັງຂອງພໍ່ແມ່ປະໄວ້ໃຫ້ ກໍເປັນຊື່ແມ່ຕູ້ ຊື່ແມ່ ກໍເຮົາກໍມາບົວລະບັດເອົາ ມາແຕ່ງມາແປງກໍພໍຢູ່ໄດ້ ກໍຖືວ່າເຮືອນສອງຫ້ອງນອນນ້ອຍໆ ພໍໄດ້ພັກຜ່ອນເວລາເຮົາທ່ຽວໄປທ່ຽວມາ. ນີ້ກໍໝູ່ຄູ່ກຳລັງມານີ້ ເພື່ອວ່າມື້ແລງເຮົາຊິໄດ້ເຮັດເຄົາດາວຢູ່ນີ້ ໝູ່ເກົ່າໝູ່ແກ່ ກໍປະສົມກັບໝູ່ໃໝ່ແດ່ ກໍພາກັນເຮັດ ຊິເຮັດເຂົ້າຫຼາມ ເຂົ້າປາດ ແລ້ວກໍມີປີ້ງເປັດປີ້ງໄກ່ ກໍແບບມ່ວນຊື່ນທຳມະດາສາມັນນີ້ແຫຼະ ບໍ່ມີຫຍັງດອກ ເພາະວ່າສັງສັນກັນເດືອນລະທີ ປີລະເທື່ອ. ເຮົາກໍທ່ຽວໄປທ່ຽວມາຢູ່ລະຫວ່າງອາເມລິກາ ແລ້ວກໍລາວ ແຕ່ກໍຫຼັກໆກໍສ່ວນຫຼາຍກໍຢູ່ລາວ. ເຮົາບຳນານແລ້ວ ກໍເລີຍບໍ່ໄດ້ເຮັດວຽກ ວ່າຊັ້ນໄປ ກໍເລີຍມາໃຊ້ຊີວິດແບບຢູ່ບ້ານນຳພີ່ນຳນ້ອງ ກໍຈັ່ງຊີ້ລະ. ເຮືອນແທ້ກໍຢູ່ໃນວຽງພຸ້ນ ອັນນີ້ເປັນສວນ ເປັນມູນມັງຂອງພໍ່ແມ່ ບໍ່ໄດ້ຊື້ ແປວ່າເຮົາຢູ່ຊື່ໆ ກໍມັນກໍສະດວກສະບາຍ ເວລາເຮົາອອກມາບ້ານນອກບ້ານນາ. ພຸ້ນລະ ເຂົາຊິຢູ່ເຖິງກັນ ເຖິງພຸ້ນລະ ເຖິງອັນ 12 ໂມງປາຍ ເພາະວ່າຖ້າເຄົາດາວ ເຮັດມ່ວນຊຸມເຊີນ ແລ້ວກໍມີບັກກະໂພກ ບັກກະໂພກເຮົາເຮັດຫັ້ນນະ ບັກກະໂພກແບບບູຮານ ໃສ່ຖ່ານຫີນນີ້ ໄດ້ເຮັດລອງ ຈຸດລອງຊື່ໆນີ້ແຫຼະ. ອັນນີ້ຈອດໃສ່ຖ່ານຫີນ ໃສ່ຖ່ານຫີນ ແລ້ວກໍເອົາລອງເບິ່ງ. ແໝ ມັນຄືບໍ່ດັງຊັ້ນນະ ບັກກະໂພກ ເຮົາຕຽມໄວ້ມື້ແລງ ເພາະວ່າຫຼັງຈາກເຄົາດາວແລ້ວ ເຮົາຊິໄດ້ຈູດບັກກະໂພກໂຕນີ້ ບັກກະໂພກໂຕນີ້ໃສ່ຖ່ານຫີນ. ຕອນນີ້ກໍເອົາຫຼົວຟືນມາໄວ້ ຕຽມໄວ້ຈັ່ງຊີ້ລະ. ກໍອັນນີ້ແມ່ນໝໍ້ ຊິໝໍ້ເຂົ້າປາດ ໂຕນີ້ໝໍ້ເຮັດເຂົ້າປາດ. ແຖວນີ້ກໍຊິແມ່ນເຮັດເຂົ້າຫຼາມມື້ແລງ ກໍຊິມີໝູ່ຄູ່ມາຫຼາຍ. ເຂົ້າຫຼາມເຮົາກໍເຮັດຕຽມໄວ້ລຽບຮ້ອຍລະ ໄຫ້ໄວ້ລະ ຈັກໜ້ອຍກໍເອົາຂຶ້ນ. ມີກະທິ ບັກພ້າວເຮົາມາຂູດເອົາໃສ່ນັ້ນຢ່າງດີ ເຮົາບໍ່ແມ່ນວ່າເຮົາຊິ ທຳມະຊາດເຮົາແຫຼະ ຂີ້ໜັງຂີ້ກະຕ່າຍ. ທາງນີ້ກໍພາກັນກິນ ກິນໝີ່ກະທິ ກິນໝີ່ກະທິ. ມີ ແຕ່ບ້ານເຮົາມີແຕ່ຜູ້ໜ້າຕາງາມໆເດ້. ອັນນັ້ນກໍສີມືຂາຍເລກ ສີມືຂາຍເລກ. ອັນນັ້ນກໍເມຍເຖົ້າແກ່ອິນແປງ. ທາງຫຼັງນີ້ກໍແມ່ນນັ້ນເຖົ້າແກ່ ເຖົ້າແກ່ຕົວເນາະ ເຖົ້າອາຍຸຫຼາຍ ໄດ້ແຕ່ອາຍຸແຫຼະ ເຖົ້າແກ່ອາຍຸເດ້. ກໍຊີ້ລະ ມ່ວນຊື່ນ ເດືອນລະທີ ປີລະເທື່ອ ເຮົາກໍຮ້ອງໝູ່ມາຫຼິ້ນ ມາຫຼິ້ນສວນເຮົາ. ແລ້ວກໍມີຕູ້ເພງນີ້ ຕູ້ເພງນີ້ກໍຂອງຈີນດອກ ຊື້ລາຄາ 4 ລ້ານ ກໍປະມານ 200 ໂດລາ ກໍໃຊ້ໄດ້ ໃຊ້ໄດ້. ກໍມື້ແລງນີ້ກໍຊິມີ ອັນເຮືອນຫຼັງນີ້ກໍສອງຫ້ອງນອນ ເຮົາກໍມີຄີບອດເຮົາຢູ່ນີ້ ເຫງົາໆກໍມາຫຼິ້ນເພງຜູ້ດຽວລາງເທື່ອ. ອັນນີ້ແມ່ນແມ່ອາຍຸ 102 ປີລະ ຕຳໝາກກອກໆຢູ່ນີ້ເດ້ ເປັນອັນນ່າ ເຮືອນຫຼັງນີ້ເປັນສອງຫ້ອງນອນນ້ອຍໆດອກ. ເຮົາເຮັດ ເຮົາມາ ເຮົາມາບຸກເບີກ ກໍບໍ່ມີຫຍັງດອກ ແລະກໍມີແຕ່ເສື່ອປັບພັບອອກມາ ເວລາໝູ່ຄູ່ມາກໍມານອນຫຼິ້ນໄດ້. ວ່າຊິຕຽງຢູ່ ຍັງບໍ່ທັນນັ້ນ ຍັງບໍ່ຕຽມພ້ອມ ຊື້ຕຽງໃສ່ຢູ່ ວ່າຊິຊື້ຕຽງມາໃສ່. ອັນນີ້ກໍຫ້ອງນອນ ກໍໃນໄລຍະນີ້ກໍນອນແບບຊີ້ແຫຼະ ເວລາມາສວນກໍໄດ້ ກີຕາພ້ອມ ພວກມັກດົນຕີເດ້. ແຕ່ນີ້ກໍແມ່ນພາກັນມີເບຍແນ່ນອນ ເພາະວ່າໄປໃສກໍຕ້ອງມີເບຍ ການພົບປະສັງສັນ ກະເຮົາກໍໄດ້ເຮັດອັນກັນໂຈນໄວ້ຈັ່ງຊີ້ແຫຼະ ເວລາເຮົາບໍ່ຢູ່. ກໍດີ ເຮົາກໍເຮັດຫ້ອງນ້ຳແບບສະດວກ ກະຫ້ອງນ້ຳແບບອາບນ້ຳ ນີ້ ອາບນ້ຳອຸ່ນໄດ້ ເພາະວ່າບໍ່ຕ້ອງໄດ້ໜາວ ມີນ້ຳໜາວ ຍາມຮ້ອນກໍໄດ້ໃຊ້ຢູ່ແລ້ວ ເພາະເຮົາລຶ້ງໃຊ້ນ້ຳອຸ່ນ. ແລ້ວກໍມີຕູ້ເຢັນເກົ່າໆມາປະໄວ້ນີ້. ອັນນັ້ນກໍຄືລົດປະຈຳຕຳແໜ່ງ ລົດຄັນນັ້ນນະ ປະຈຳຕຳແໜ່ງ. ຄັນຊິເວົ້າກະສວນກໍນ້ອຍໆດອກ ອອກໄປເຖິງພຸ້ນລະ ເຖິງບ້ານຫຼັງສີຂາວພຸ້ນ. ປູກບັກພ້າວແດ່ ຕອນນີ້ກໍຍັງບໍ່ທັນເຫັນຜົນເທື່ອດອກ ເພາະວ່າຫາກໍເລີ່ມປູກ ປູກບັກສີດາເລັກໆນ້ອຍໆ ພໍໄດ້ເບິ່ງ. ຕົວນີ້ລົດຫາກໍຊື້ໄວ້ໄດ້ 2 ເດືອນ ເພາະວ່າຂີ່ໄດ້ດີ ມືສອງບ່ອນນັ່ງ ເພາະວ່າລາຄາກໍບໍ່ສູງ ກໍວ່າໃຊ້ໄດ້ດີ ແກ້ເຄື່ອງໄດ້. ຕອນນີ້ເພິ່ນພາກຳລັງສ້ອມອັນນ່າບັກກະໂພກຢູ່. ຄັນຊິເວົ້າລະ ເຮົາກໍເຮັດຢູທູບອອກຫຼາຍໆຄລິບໃຫ້ພີ່ໆນ້ອງໆເບິ່ງ. ມື້ນີ້ເນາະ ເຮົາບອກວ່າເຮົາຢູ່ບ້ານຫົວຂົວ ເມືອງນາຊາຍທອງ ບ້ານເກີດ ແຕ່ວ່າດຽວນີ້ຢູ່ວຽງພຸ້ນ ຢູ່ບ້ານທົ່ງສາງນາງ ຄອບຄົວຢູ່ພຸ້ນ. ກະສອງສາມມື້ກໍອອກມາເທື່ອໜຶ່ງ ເພາະວ່າຕ້ອງມາເບິ່ງວ່າ ຄັນເຮົາມີບ້ານສວນແລ້ວ ເຮົາຕ້ອງໄດ້ອອກມາເບິ່ງ. ນີ້ກຳລັງຊິໃສ່ແປ້ງເຮັດເຂົ້າປາດ. ມັນຊິລືມນັບ ຈັກໜ້ອຍກໍລະຫຼົງຈັກຕົວ. ກະເຂົ້າປາດເຮົາກໍຕ້ອງໃສ່ກະທິ ແລ້ວກະໃສ່ນ້ຳອ້ອຍ ໃຫ້ມັນ ນ້ຳອ້ອຍ ອັນ ນ້ຳອ້ອຍແດງຫັ້ນ ນ້ຳອ້ອຍທຳມະດາ ນ້ຳອ້ອຍ ເຮົາບໍ່ຢາກໃສ່ນ້ຳຕານ ເຮົາຢາກໃຫ້ມັນເປັນສີນ້ຳອ້ອຍຫັ້ນ ເປັນເຂົ້າປາດມັນຈັ່ງຄັກ ແລ້ວກໍໃສ່ບັກງາກຽງ ແມ່ນບໍ່? ໃສ່ບັກງາກຽງລົງໄປ ເຂົາຮ້ອງວ່າເຂົ້າປາດ. ກໍເອົາໃບກັບອັນດອກມັນມາຕົວ ນີ້ນ້ຳອ້ອຍຕົວນີ້ ນີ້ ນີ້ນ້ຳອ້ອຍຕົວນີ້ ນີ້ນ້ຳອ້ອຍຕົວນີ້ ຖົງນ້ຳອ້ອຍນີ້ ເອົາມາສົດໆ ຊື້ມາ ນ້ຳອ້ອຍກ້ອນ ກະກິນກະແຊບ ນ້ຳອ້ອຍກ້ອນນະ ມັນຫອມດີ. ມື້ນີ້ກິນກັນໝົດມື້ວ່າຊັ້ນເດ ເວົ້າກັນວ່າຈົນເຖິງ 2 ໂມງເຊົ້າວ່າຊັ້ນເດ. ຈັກໜ້ອຍຊິບອກເຂົາເອົາອັນນ່າ ຂະໜົມຈອກມາທອດຢູ່ນີ້ນະ. ພໍລະຕິບໍ່ ພໍລະນຳນີ້ນະ. ຕອນນີ້ກຳລັງອັນນ່າ ທົດສອບເບິ່ງກ່ອນ ທົດສອບດັງແລ້ວກໍຊິບໍ່ຈູດ ມື້ແລງຊິຈູດບາດດຽວ ລອງເບິ່ງ. ໂອ້ຍ ມັນບໍ່ດັງໂຕນີ້ ເອົາໂຕນ້ອຍເບິ່ງ ໂຕນ້ອຍ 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 ມັນບໍ່ທັນອາຍມັນອອກ ນ້ຳດອກ ຈູດໂຕນີ້ໃສ່ເດ້ ເອົາລອງອີກໂຕນ້ອຍເບິ່ງ. ໂອ້ຍ ທຽນໝົດລະ ທຽນຂອບແມ່ຕູ້ ບໍ່ ຢ່າໃສ່ອີກເດ້ປົງ ພໍແລ້ວ ໃສ່ອີກ ໃສ່ອີກ ນີ້ລະ ເອົາໃສ່ເບິ່ງດູ ຄວັນດຳເດີ ເອົາລອງດູ. ອັນນີ້ແມ່ນລອງຊື່ໆເດີ ຄ້ານທຸກຄົນເຫັນບໍ່? ໂອ້ ຟັງສຽງປືນອາກາດ ເອົາບາດນີ້ ເອົາບັກໂຕໃຫຍ່ເດ້ບາດນີ້ນະ ມັດ ມັດເດ້ໂປງ ເຈົ້າໜ້າມັດໂປງຫົວ ໃສ່ ອັນນີ້ເຂົາຮ້ອງວ່າບັກກະໂພກໃຫຍ່ ບັກກະໂພກໄມ້ໄຜ່ບ້ານ. ໂອ້ ໂຕນີ້ມັນເປັນຈັ່ງໃດ ມັນຍາວໂພດບໍ່ ຈະບໍ່ດັງ ບໍ່ ບໍ່ ບໍ່ຍາວເດີ ແມ່ນນັ້ນນະ. ຂັ້ນເລີ່ມຕົ້ນເລີຍເດີ ນີ້ເດີ ບາດນີ້ນະ ກະວ່າປະມານ 3-4 ຊົ່ວໂມງພຸ້ນແຫຼະ ຫຼັງຈາກນັ້ນກໍຊິມາຄົນສອງຟາກ ຊ້າຍຂວາ ຊ້າຍຂວາຊັ້ນຕົວະ. ຈັກໜ້ອຍ ນີ້ແຫຼະບັນຍາກາດຢູ່ເມືອງລາວ ກໍເປັນແນວນີ້. ໂອ້ ລູກໂຕສຸກນີ້ກໍຫຼາຍຄົນເນາະ ນັບ ພະຍາຍາມນັບເບິ່ງໜ້າຢູ່ຫຼາຍຄົນຢູ່ນີ້. ມື້ນີ້ຄາວດາວ ຕຽມມື້ແລງຄາວດາວ ຊຸມແຊວແມວໂພງ ກິນນ້ຳອ້ອຍບໍ່ຢ້ານຫວາ ບໍ່ຢ້ານເປັນເບົາຫວານ ມາກິນນ້ຳອ້ອຍນີ້ ບໍ່ຢ້ານເປັນເບົາຫວານ ບ້ານບໍ່ພໍເຂົ້າປາກ. ເປັນຈັ່ງໃດນີ້ ມັນຄືວ່າແຄ້ນໆຂຶ້ນແລ້ວ? ແຄ້ນແລ້ວ ເລີ່ມປວດແຂນແລ້ວເດ້. ອັນ ຈຳນວນນ້ຳຕານຊິອີກຕົວະ ໃຫ້ມັນເປັນສີນ້ຳຕານ. ເປັນຢູ່ບໍ່ອອດ? ເປັນຢູ່. ໄທຊຳເໜືອນີ້ເຮັດເປັນຕົວເຊັ່ນນີ້ນະ. ໂອ້ຍ. ເອົາ ບອກເພິ່ນມາປ່ຽນແມ່ ບອກເພິ່ນມາປ່ຽນລາວແມ່ ເມື່ອຍເດ້ ແຂນ. ຜູ້ໃດຊິມາປ່ຽນນັ້ນນະ ໄດ້ປ່ຽນກັນໄດ້ນີ້ ເມື່ອຍວ່າຊັ້ນ ຜູ້ຊາຍນະ ຝ່າຍຊາຍເຮົາເມື່ອຍແລ້ວ. ມັນມ່ວນໃດ 4 ປີແລ້ວ. ເອົາ ສຳພາດຫົວໜ້າກອງຫຼອນ ຫົວໜ້າກອງຫຼອນ ປ້ອງກັນໄດ້ທຸກຢ່າງນີ້ ໃນບ້ານເຮົາ. ແມ່ຮ້າງນາງໝ້າຍແຮງປ້ອງກັນໄດ້ດີ. ສືບທອດເຮືອນພໍ່ຫວາ? ເມຍເຂົາບໍ່ປານໃດ. ນີ້ສອງຮ້ອຍຄົນເຂົ້າປາດ. ເບິ່ງກ້ອງແດ່ ເບິ່ງກ້ອງແດ່ແມ່ ເບິ່ງກ້ອງແດ່ແມ່. 200 ເຂົ້າປາດ. ຄັນໃຈຮ້າຍແລ້ວເອົາໄມ້ເຂົ້າປາດໃສ່ໂລດ. ຜູ້ໃດອອກກ່ອນກໍຜູ້ນັ້ນຊະນະ. ກໍຄືວ່າຄັນເຮົາບຳນານແລ້ວກໍທ່ຽວໄປທ່ຽວມາເນາະ ລະຫວ່າງອາເມລິກາ ແລ້ວກໍລາວ ກໍເຮົາກໍປະບໍ່ໄດ້ ເພາະເຮົາຍັງມີພີ່ມີນ້ອງຢູ່ພີ້. ກໍເຮັດທີ່ເຫັນແຫຼະ ມີພີ່ມີນ້ອງ ມີໝູ່ມີຄູ່ ກໍເຫັນໜ້າໝູ່ຄູ່ພີ່ນ້ອງ ໝູ່ເກົ່າກໍດີໃຈ ພີ່ນ້ອງປ້ອງປາຍ ບໍ່ວ່າຊິຢູ່ລາວ ບໍ່ຢູ່ອາເມລິກາ ກໍຕ້ອງມີໝູ່ມີຄູ່. ຂ້ອຍແທ້ຢູ່ Portland Oregon ເດີ Portland Oregon ແລ້ວກໍທ່ຽວໄປທ່ຽວມານັ້ນແຫຼະ. ຖືໂອກາດຕອນຢູ່ລາວກໍຄາວດາວຢູ່ລາວຊະ ຄັນແມ່ນຢູ່ອາເມລິກາກໍຄາວດາວຢູ່ອາເມລິກາ ເອົາແຕ່ສະຖານະການ ເອົາແຕ່ເວລາ. ທັນສະໄໝເພື່ອນ. ເອົາໃບຕອງໃສ່ກ່ອນ ເອົາໃບຕອງໃສ່ບັກພ້າວ ເອົາໃບຕອງໃສ່ໃນນີ້ ເອົາໃບຕອງໃສ່ໃນນີ້ ແລ້ວກໍ ແລ້ວກໍ ເຂົ້າປາດເດ້ ມັນຍັງບໍ່ສຸກ ບາດເຂົາລັກ ອັນບາດແລ້ວ ແລ້ວເຂົາລັກໄມ້ຄົນ ມັນໄປແລ້ວ. ໃກ້ແລ້ວວະນີ້ ໃກ້ແລ້ວເດ້ເນາະ ເປັນສີເຂົ້າປາດອອກມາແລ້ວ. ຫຼັງຈາກເຂົ້າປາດແລ້ວຮຽບຮ້ອຍ ກໍຊິແມ່ນອ້າຍນີ້ແລ້ວບາດນີ້ ເຂົ້າຫຼາມແລ້ວເດ້ບາດນີ້. ເອົາເຂົ້າຫຼາມມາຕັ້ງກ່ອນແມ່ ຈະມາເອົາແມ່. ຈະມາເຮົາກໍວ່າໂຊກດີປີໃໝ່ກັນຕົວະ ສາກົນ. ປີໃໝ່ເດີ. ໂຊກດີປີໃໝ່ສາກົນ. ປີໃໝ່ສາກົນນີ້ໂຊກດີ. ຢູ່ເມືອງນາຊາຍທອງ ບ້ານຫົວຂົວເດີ ບ້ານຄອງນ້ຳ. ອັນນີ້ເປັນບ້ານຄອງນ້ຳ ເມືອງນາຊາຍທອງ. ກໍຈັ່ງວ່າມັນເປັນແບບປະເພນີລາວເຮົາ ດັ້ງເດີມ. ບາງຄົນກໍຊິບໍ່ເຄີຍເຫັນເຮັດເຂົ້າປາດ ບາງຄົນທີ່ເຄີຍເຫັນນັ້ນກໍແລ້ວໄປ. ເຮົາບໍ່ຢາກລືມທີ່ວ່າພໍ່ແມ່ພາເຮົາເຮັດມາແຕ່ນ້ອຍ ພໍ່ຕູ້ແມ່ຕູ້ພາເຮັດ ເຮົາກໍຢາກສືບຕໍ່ ແມ່ນບໍ່ລຸງມາ? ເອີ ກໍແມ່ນແລ້ວ ຖືກແລ້ວ. ແມ່ນແຫຼະ ສືບຕໍ່ ຈັກໜ້ອຍລຸ້ນລູກລຸ້ນຫຼານມາແລ້ວ ເຂົາຊິບໍ່ຈັກເຮັດແລ້ວໃດບາດນີ້ນະ. ອັນນີ້ກໍ ອັນດຽວນັ້ນລະ ໝູ່ຄູ່ພີ່ນ້ອງມາຈາກອົດສະຕາລີ. ສະບາຍດີ ສະບາຍດີ ສະບາຍດີ. ກໍເລີຍມາຮ່ວມງານນັ້ນນະ ປີໃໝ່ຄາວດາວ. ອັນນີ້ກໍທ່ານຄູ ຄູລຳ ແພງຄຳຮັກ. ອັນນີ້ກໍໄດ້ ອັນນີ້ກໍອະດີດອັນນ່າ ແມ່ນຫຍັງເຂົາ ອຳນວຍການໂຮງຮຽນ ນາຍບ້ານ. ອັນນີ້ກໍເຮັດການຢູ່ເມືອງບໍ? ເມືອງ. ອັນນີ້ກໍວິຊາການ. ຕໍ່ມານີ້ກໍທ່ານແກ້ວ ເປັນຊາວນາ ທ່ານລົມເປັນຊາວນາລ້ຽງງົວ ກິນແປງເປັນກໍ່ສ້າງ. ບ້ານເຮົາກໍມີເທົ່ານີ້ແຫຼະ ກໍເວົ້າກັນແບບງ່າຍໆ. ຕຳພະນັກຕະຫຼອດ. ລຸງນີ້ເຮັດການຫວາ? ເຮົານີ້ເຮັດການ ແບບຖືກັນເປັນເອງ ແບບພີ່ເປັນນ້ອງກັນ ກໍມີແຕ່ພີ່ແຕ່ນ້ອງໄປທາງໃດກໍໄດ້ ເພາະວ່າຢູ່ລາວມັນອາກາດມັນດີ. ຕອນນີ້ເດືອນ 12 ກໍຕົວສວຍມາກໍຮ້ອນ ຕົວສວຍມາ ແລ້ວຄັນຕອນແລງມາຈັກໜ້ອຍ ນ້ຳໝອກກໍລົງ ແລ້ວກໍຍາມມື້ເຊົ້າໜາວ. ປົກກະຕິແລ້ວເຮົາຕ້ອງເອົາລູກແຊຫຼານສາວມາຄົນ ເພາະວ່າເຂົາບໍ່ມາໃກ້. ອັນນີ້ລູກແຊຫຼານສາວບໍ່ມາ ມີແຕ່ຕູ້ເຖົ້າ ມີຕູ້ເຖົ້າ. ໄຂມັນເຊຍ ມຸ້ງລິດເຄິ່ງໜຶ່ງນີ້ມື້ນີ້. ຈັ່ງໃດກໍເປັນອ້າວລອດລະ. ເປັນລະບໍ່ເອົາ ອັນຄົນໄປເຮັດແລ້ວອີກ. ເລີ່ມແລ້ວວ່າເຂົ້າຫຼາມບັດນີ້ ເລີ່ມລະ ເລີ່ມລະ. ເຂົ້າຫຼາມກໍໃຊ້ໄມ້ອັນນ່າ ໄທບ້ານ ມັນຈຶ່ງໄດ້ເຈ້ຍຫຼາຍ. ກໍຈຶ່ງຫອມດີ. ເຮົາບໍ່ເອົາໄມ້ ໄມ້ເຂົ້າຫຼາມກໍມີ ແຕ່ວ່າມັນບໍ່ແຊບ. ບໍ່ໄດ້ໃຊ້ໄມໂຄຣໂຟນໄດ໋ ເຂົ້າຫຼາມນະ. ຈັກໜ້ອຍຢ່າຫຼົງເວົ້າເດີ ເຂົ້າຫຼາມບໍ່ໃຊ້ໄມໂຄຣໂຟນ. ສີສັນດີເດ້ ປີ້ງໄກ່ນີ້ກໍໄດ້ເນາະ ໃຜເອືອບນີ້ ອຳເອືອບຫວາ? ໄຜ່ໃຫຍ່ເອືອບ. ໄຜ່ໃຫຍ່ເອືອບ ມີໄຜ່ໃຫຍ່ໄຜ່ນ້ອຍອີກ. ມີກົ້ນໄກ່ ປີກໄກ່ ຂາໄກ່ ຂາໄກ່ຊີພີ ອີກຊຸດໜຶ່ງ ເຂົ້າຫຼາມ. ໃຫ້ມັນຄ່ຳກ່ອນຕິບໍ່? ຫົວໜ້າບ້ານເຂົ້ານ້ຳ ນາຍບ້ານ. ມັນຈັ່ງເຫັນແສງ ມັນຄ່ຳກ່ອນ. ສານຂະໜາດນັ້ນ. ຄັນຊິເວົ້າລະ ອັນນີ້ແບບບູຮານແທ້ໆແລ້ວເນາະ ເອົາອັນນ່າ ເຂົ້າປາດໃສ່ກະໂປງເຂົ້າ ເອົາຫຍັງນ້ອຍກັນຢູ່ນີ້ ເອົາໃບຕອງໃສ່ກ່ອນ ເອົາໃບຕອງໃສ່ກະໂປງເຂົ້າ ບໍ່ແຕ່ຜູ້ລະອັນລະອັນນີ້ນະ. ແມ່ນໆໆ. ນີ້ບໍ່ ອັນນີ້ແບບປະເພນີລາວແທ້ໆເລີຍເນາະ. ອັນນັ້ນເນາະ ໃສ່ຖ້ວຍມັນກໍໄດ້ຢູ່ ແຕ່ມັນບໍ່ຄັກເນາະ ເຫັນບໍ່ ໄດ້ຜູ້ລະອັນເລີຍ. ອັນນີ້ ມັນຫວນອະດີດເດ້. ຫວນຄືນອະດີດເດ້ ນີ້ນະ ອົດສະຕາລີ. ຕະກີ້ມັນບໍ່ໄດ້ມີໄດ້ຖ້ວຍນະ. ໂອ້ ຖ້ວຍບ່ວງມັນແພງຄືຫຍັງຕະກີ້. ຖ້ວຍເອື້ອ ຖ້ວຍບ່ວງແພງ. ໄດ້ຜູ້ລະອັນບັດນີ້ໄດ້ ເຫັນບໍ່? ໃສ່ໃບຕອງ. ຖ້ວຍເສຍນະຕະກີ້ນະ. ໂອ້ຍ ດຽວນີ້ຈີນມັນເອົາມາຫຼາຍແລ້ວ. ກະນີ້ແມ່ນ ລຽນຄິວເອົາບໍ່ບັດນີ້? ແມ່ຕູ້ ແມ່ຕູ້ ແມ່ຕູ້ຂໍເຂົ້າປາດແດ່ ແມ່ຕູ້ຂໍເຂົ້າປາດແດ່. ວ່າຈັ່ງໃດ ມັນບໍ່ຈົບແລ້ວນະ. ຂໍເຂົ້າປາດແດ່ ແມ່ຕູ້ ຂໍເຂົ້າປາດແດ່. ເຈົ້າຄືບໍ່ປ່ອຍ ມຶງຟ້າວມາຫຍັງ ຟ້າວມາຫຍັງ ມັນບໍ່ທັນໄດ້ສຸກ. ໂອ້ຍ ຂໍອີກເດ້ ເອົາໄປ ຍັງມີນ້ອງມີນຸ່ງຢາກກິນນຳເດ້. ນ້ອງຫຼາຍຄົນ ນ້ອງຫຼາຍຄົນ. ຖ້ວຍ ຂໍຖາມແດ່ ຖ້ວຍມີກໍບໍ່ພາກັນໃສ່ເນາະ. ອັນນີ້ແບບທຳມະຊາດເດ້. ທຳມະຊາດ ທຳມະຊາດ. ທຸກຫຼາຍ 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 ຖ້ວຍມີກໍບໍ່ໃສ່. ເຮົານີ້ທຸກຫຼາຍ. ຂໍບ່ວງໜຶ່ງ ອັນ ຂໍສອງບ່ວງ ເພິ່ນໃຫ້ແຕ່ບ່ວງດຽວ. ໄປ ຈັ່ງແມ່ນຂີ້ຖີ່ ແມ່ຕູ້ດຳນີ້ຂີ້ຖີ່ຂະໜາດເດ້. ວັນນີ້ ເຂົ້າປາດຂ້ອຍແຮງໜ້ອຍ ເຂົ້າປາດຂ້ອຍແຮງໜ້ອຍ. ກິນໃສ່ປາດກັບເບຍ ກິນເຂົ້າປາດກັບເບຍນີ້ຄັກຢູ່ ເຂົ້າກັນຢູ່ຫວາ? ໂອ້ຍ ສຸດຍອດບ້ານເຮົາ ລ້ານຊ້າງໄດ້ນີ້ນະ. ເປັນລ້ານຊ້າງອີກ ກາຊ້າງບໍ່ໄດ້ແນ່ ບໍ່ທຳມະດາເດ້. ໂອ້ ແປວ່າ ຊ້າງໄດ້ນີ້ນະ ເພາະວ່າເສືອ. ຄັນບໍ່ມີບ່ວງ ເອົາມືຮູດໂລດເດີ. ນັ້ນແຫຼະ. ເອົາມືໂລດ ຄັນບໍ່ມີບ່ວງນັ້ນນະ. ນີ້ແຫຼະ ມັນໃບຕອງລະພັບໃບຕອງ. ຊິເອົາບ່ວງມາ. ຕອນນີ້ເຂົ້າຫຼາມເລີ່ມແລ້ວເດີ. ເຂົ້າຫຼາມບັ້ງນ້ອຍບັ້ງໃຫຍ່ມີໝົດ ຄົບສູດ. ເຂົ້າຫຼາມໃສ່ເຜືອກຢ່າງດີ. ເພງແນວນີ້ອ້າຍສາຍລະທົງ ຄົນບ້ານເດີ ຄົນບ້ານນອກ ຄົນນາຍບ້ານນີ້ນະ. ຫົວໃຈອ້າຍມັນສັ່ນ ຄິດເຖິງບ້ານທີ່ເຄີຍຮູ້ ເປັນທັງນາຍບ້ານ ເປັນທັງນັກຮ້ອງ. ນາຍບ້ານ. ຫຼາຍໆທ່ານເດີ ວັນນີ້ຂໍໂທດເດີ ເມົາແດ່ໜ້ອຍໜຶ່ງ ຂີ້ຄ້ານລົງກັບເຂົາ ເຮັດໃຫ້ເຂົາຕາຍນຳກັນແລ້ວ ເຫຼືອແຕ່ເຮົາຄົນລາວ. ເພິ່ນກໍໄດ້ຫົວໜ້າວົງ ກິນບໍ່ເລືອກວົງນີ້ ຫົວໜ້າເພິ່ນ ກໍແມ່ນນີ້ແຫຼະ ນາຍບ້ານ. ທ້າຍປີເກົ່າຕ້ອນຮັບປີໃໝ່ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ພວກເມຍມັນເຊົາ ວ່າໃສ່ ເຫັນເຮົາເຫັນ. ເອົາອີກ ເມື່ອກີ້ນີ້ດັງແຮງ. ອັນນີ້ແຫຼະບັກກະໂພກແບບບູຮານ. ຜູ້ໃດບໍ່ເຄີຍເຫັນລະເບິ່ງເດີ. ເອົາໄມ້ພາຍບ້ານ ເອົາຖ່ານຫີນໃສ່ແລ້ວຈູດບາດນີ້ນະ. ນ້ຳໃສ່ພ້ອມ ລະວັງ. ແນ່ ມີນັກເຕັ້ນມາເນຍ ອັນນີ້ນະ ຫາງເຄື່ອງເພິ່ນ ເປັນຫາງເຄື່ອງຮຽບຮ້ອຍ. ມາດິນເດີນີ້. ຖ່າຍເດີ ເອົາ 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 ເກັບ ເອົາ ເອົາ ແນ່ ແລ້ວໂຕນີ້ ບາດນີ້ໂຕນີ້ເດ້ຊັ້ນນະ. ດຽວໄປ ໂອ້ ເລີ່ມໄດ້ລະ ເລີ່ມໄດ້ລະ. Happy New Year ເດີ ສະບາຍດີປີໃໝ່ເດີ. ໜ້ອຍພຸ້ນນະ ໂຕນີ້ນະ. ຈັກໜ້ອຍຊະ. ເດ້ ໂອເຄແລ້ວອັນນີ້ ຕ້ອງຜ່າໜ້ອຍໜຶ່ງເນາະ. ໂອເຄແລ້ວ ໂອເຄແລ້ວ. ບັກກະໂພກແບບບູຮານ ໄມ້ໄທບ້ານ ໃສ່ຖ່ານຫີນ. ທຳມະດາຈູດ 5 ບາດ. ພາກັນຊິຖ່າຍຈົນເຖິງ ໄດ້ຕະຫຼອດນະ ພຸ້ນລະ ຄາວດາວ ຄັນຄວັນອອກຊິໄດ້ຕະຫຼອດ. ຄາວດາວ ເອົາກັບແລ້ວຫວາ ຄາວດາວຫວາ. ບາດນີ້ກະແມ່ນຜິງໄຟ ບາດນີ້. ເອົາ ກຳລັງຊິເຮັດ ເອົາ ຍິງເຂົ້າໃນຮູແມ່ນບໍ່? ລະໄປ ໄດ້ຕົວນີ້ເນາະ. ໂອເຄ ໂອເຄ ໄດ້ບໍ່ ໄດ້ລະ. ເປັດດັງປຶ້ງເລີຍ ບາງຄັ້ງກະໂຍນ ນີ້ ໂອ້ຍ ຄືບໍ່ໄດ້ຊັ້ນ. ເບິດລະ ຖ່ານຫີນເບິດ. ເບິດຖ່ານຫີນ ເບິດແລ້ວ ມັນຄວັນບໍ່. ເອົາໂຕນີ້ໄດ້ນີ້ນະ ໂຕນີ້ນະ ໂຕນີ້ ດຽວຈັກໜ້ອຍເປ້ງນີ້. ບໍ່ ຖ່ານຫີນເບິດແລ້ວໂຕນີ້. ບໍ່ສັງເກດເຮົາຖອກນ້ຳ ໂຕນີ້ຍັງຢູ່ນີ້. ໄດ້ໂຕນີ້ ໂຕນີ້ໂອເຄແລ້ວນີ້ ກຳລັງ ປັບ ເປ້ງເລີຍ. ເອົາ ນີ້ກໍຖືວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ. ທັງຟາກສອງຟາກຂ້າງ ອັນນີ້ເພິ່ນຍັງມີສວນຄືເກົ່າ ເຈົ້າກໍຈູດກະໂພກອີກ. ພວກເຮົາກໍຈົບເພງ ຮ້ອງເພງມາເມື່ອກີ້ນີ້ ກໍເຫຼືອເທົ່ານີ້ລະ ເຂົາເຈົ້າກໍໜີໝົດ. ເພາະວ່າເລີ່ມແຕ່ 10 ໂມງເຊົ້າພຸ້ນ ແລ້ວກໍໄດ້ເນາະ. ເຮົາກໍພາກັນຮ້ອງເພງສະຫວັດດີປີໃໝ່. ເອົາ ສຳລັບປີໃໝ່ປີນີ້ກໍຂໍອວຍໄຊໃຫ້ພອນທຸກໆຄົນຈົ່ງໂຊກດີເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ປີໃໝ່ກໍມາເຖິງ 2026.